ກາບສະບາຍດີ ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ້ອຍນະພີ່ນ້ອງ. ກາບສະບາຍດີອີກຄັ້ງ ພໍ່ໆແມ່ໆ FC ທີ່ໜ້າຮັກທຸກໆທ່ານນະພີ່ນ້ອງ. ມື້ນີ້ສາວຈ້ອຍກະສະແດງຄວາມເສຍໃຈກັບຄອບຄົວນ້ອງແສງນະພີ່ນ້ອງເນາະ. ກະຄົນໃນໝູ່ບ້ານນີ້ແຫຼະພີ່ນ້ອງເອີຍ ຄົນໃນໝູ່ບ້ານນັ້ນແຫຼະ ກະຈະເປັນງານຂາວດຳ. ມື້ນີ້ສາວຈ້ອຍກະຈະໄດ້ແຕ່ງໂຕ ຈະແຕ່ງໂຕໃສ່ຊຸດສີດຳນະພີ່ນ້ອງເນາະ. ກະທີ່ຫຼາຍໆຄອມເມັນນຳເນາະພີ່ນ້ອງ ທຸກໆຄລິບທີ່ສາວຈ້ອຍມັກໃສ່ ເປັນງານທີ່ແບບບໍ່ເປັນມົງຄຸນອະພີ່ນ້ອງ ຈະເປັນງານສົບບໍ່ ເຮົາກໍຈະໃສ່ເສື້ອສີດຳໄດ໋ພີ່ນ້ອງ. ແຕ່ວ່າຢູ່ນີ້ນະພີ່ນ້ອງ ຖ້າເພິ່ນຊິໄປງານສົບອະ ເພິ່ນກະແຕ່ງໂຕປົກກະຕິພີ່ນ້ອງເອີຍ ເສື້ອສີຂາວ ເສື້ອສີຂາວ ເສື້ອສີດຳ ເສື້ອສີແດງ ສີຟ້າ ສີຫຍັງພີ່ນ້ອງ ເພາະວ່າຈະເປັນອີ່ຫຍັງເກາະ ເຂົາເອີ້ນວ່າບໍ່ໄດ້ເປັນແບບ ຈະໃສ່ແບບແຕ່ງໂຕຢູ່ນີ້ພີ່ນ້ອງ ເພິ່ນບໍ່ໄດ້ເນັ້ນເນາະພີ່ນ້ອງເນາະ. ແຕ່ວ່າຢູ່ຝັ່ງໄທ ພີ່ນ້ອງຂອງໄທເພິ່ນຈະເນັ້ນ ຖ້າໄປງານສົບລາວຈະໃສ່ເສື້ອສີດຳ. ມື້ນີ້ສາວຈ້ອຍກໍຈະໄປຊ່ອຍວຽກເພິ່ນເນາະພີ່ນ້ອງ ກໍຈະໄປຊ່ອຍວຽກເພິ່ນ ໄປເຮັດນັ້ນເຮັດນີ້ຊ່ອຍເພິ່ນນັ້ນແຫຼະພີ່ນ້ອງເອີຍ. ກໍສະແດງຄວາມເສຍໃຈກັບຄອບຄົວນ້ອງແສງຫຼາຍໆພີ່ນ້ອງ. ເລື່ອງນີ້ກໍບໍ່ມີໃຜຢາກໃຫ້ມັນເກີດເນາະພີ່ນ້ອງ ເລື່ອງນີ້ກໍບໍ່ມີໃຜໃຫ້ມັນເກີດດອກ ເຮັດຈັ່ງໃດເນາະ ໃນເມື່ອມັນເປັນໄປແລ້ວພີ່ນ້ອງ. ຄືເພິ່ນວ່າແຫຼະ ຄຳສຸພາສິດເພິ່ນເວົ້າວ່າ ມີເກີດມີຕາຍ ມີພົບມີຈາກພີ່ນ້ອງ. ອັນນີ້ແຫຼະເພິ່ນເວົ້າວ່າ ຄົນເຮົານະ ຕອນເປັນມະນຸດເນາະພີ່ນ້ອງ ຕອນມີຊີວິດຢູ່ ບໍ່ໃຫ້ອາຄາດອາແຄ້ນ ບໍ່ໃຫ້ແບບທໍລະຍົດຄົດເລວ ບໍ່ໃຫ້ແບບທະເລາະເບາະເວງກັນພີ່ນ້ອງ. ອັນນີ້ແຫຼະເພິ່ນວ່າ ບໍ່ຮູ້ວ່າຊິຈາກໂລກນີ້ໄປມື້ໃດ ແລ້ວກະບໍ່ຮູ້ວ່າເຮົາຊິເຈັບຊິໄຂ້ຊິຕາຍມື້ໃດ. ສິ່ງທີ່ເຮົາຢາກເຮັດກະຄຽວເຮັດພີ່ນ້ອງ ສິ່ງທີ່ເຮົາຢາກບອກ ເຮົາກະຄຽວບອກ ບໍ່ຕ້ອງໄປເກັບໄວ້. ຄົນເຮົານະ ມັນຮູ້ມື້ເກີດພີ່ນ້ອງ ມັນບໍ່ຮູ້ມື້ຕາຍ. ຖ້າວ່າສາວຈ້ອຍເວົ້າຜິດພາດອັນໃດ ສາວຈ້ອຍກໍຕ້ອງກາບຂໍໂທດພໍ່ໆແມ່ໆ FC ເນາະພີ່ນ້ອງເນາະ. ກໍມື້ນີ້ສາວຈ້ອຍກໍແຕ່ງໂຕອາບນ້ຳອາບທ່າແລ້ວລະພີ່ນ້ອງ ວ່າຊິຕຽມໄປງານສົບ. ກະເພາະວ່າຝົນຕົກແດ່ພີ່ນ້ອງ ມື້ນີ້ນະຝົນຕົກ ອັນນີ້ກະຕົກມາເຊົ້ານີ້ເນາະ ແຕ່ຕອນນີ້ກະຮູ້ສຶກວ່າເຊົາແລ້ວ ແບບຈະຕົກເປັນໄລຍະ ເປັນໄລຍະພີ່ນ້ອງ. ພີ່ນ້ອງ ຕອນນີ້ສາວຈ້ອຍກໍຈະເຂົ້າໄປໃນບ້ານກ່ອນເນາະພີ່ນ້ອງເນາະ ກໍຈະມາຊີ້ແຈງ ແລ້ວກໍຈະມາເວົ້າສູ່ກັນຟັງເນາະພີ່ນ້ອງ. ກະນີ້ແຫຼະ ກະຄລິບນີ້ກະບໍ່ມີຫຍັງຫຼາຍນະພີ່ນ້ອງ ກະຈະມາອັດຄລິບໃນແບບໄປງານສົບນັ້ນລະພີ່ນ້ອງ. ມາ ຕອນນີ້ສາວຈ້ອຍກໍຈະເຂົ້າໄປໃນບ້ານກ່ອນເນາະພີ່ນ້ອງເນາະ. ຕອນນີ້ເຮົາຍ່າງເຂົ້າໃນບ້ານແລ້ວພີ່ນ້ອງ ກໍໃກ້ຈະຮອດບ້ານແລ້ວລະ. ອັນນີ້ກໍຈະເປັນໝູ່ບ້ານບ້ານນາດີເນາະພີ່ນ້ອງ. ສາວຈ້ອຍກໍເກັບພາບບັນຍາກາດໃນໝູ່ບ້ານ ລອບໆບ້ານສາວຈ້ອຍເນາະພີ່ນ້ອງ. ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງເນາະ ເພາະວ່າຊ່ວງນີ້ຍັງສາວຈ້ອຍກໍບໍ່ໄດ້ໄປທາງໃດນະ ເພາະວ່າລ້ຽງຫຼານເນາະພີ່ນ້ອງ ລ້ຽງຫຼານຢູ່ເຮືອນ. ເຮົາກໍອັນນີ້ເຂົ້າສານເພື່ອຊິໄປກິນທານເນາະພີ່ນ້ອງ ເຂົາເອີ້ນວ່າກິນທານ. ກໍມີດອກໄມ້ ແລ້ວກໍມີເງິນ ແຕ່ວ່າສາວຈ້ອຍຍັງບໍ່ທັນໄດ້ມີດອກໄມ້ ຍັງບໍ່ທັນໄດ້ໃສ່ເງິນພີ່ນ້ອງ. ໄປ ຕອນນີ້ກໍເຮົາເຂົ້າໄປໃນບ້ານກ່ອນ. ເມືອແລ້ວມາໃໝ່ ນອນ ໂອ້ຍ ແລ້ວ ບໍ່ໄຫວ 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 ແມ່ເອີຍ ຊິໃຫ້ພວກຢູ່ດຶກໄດ້ ເຂົາເກັບກະປ໋ອງໄດ້ ເຂົາບ້ານນີ້ຈະໄປກ່ຽວເຂົ້າ ເກັບປອງ ຄືນຫັ້ນຢາກໄປກ່ຽວເຂົ້າໃສ່ໂລມ ອອກກໍໄດ້ເຂົ້ານະຮະ ຈະບັດຄືນນີ້ບັດແຈ້ງເລີຍ ອອກແລ້ວຕອນນັ້ນນະ ກໍຕ້ອງຈຸດວ່າຈະໄດ້ຫັ້ນກ່ອນ ເຈົ້າບໍ່ຢາກໄດ້ບັດຖຽງເຂົາຜູ້ຫັ້ນ ຕອນນີ້ເຮົາກໍເຂົ້າມາໃນງານສົບແລ້ວເນາະພີ່ນ້ອງ ກໍຈະເຂົ້າມາກິນທານພີ່ນ້ອງເອີຍ ເຂົ້າມາກິນທານ ອັນນີ້ກໍຈະເປັນງານທີ່ໂສກເສົ້າເສຍໃຈນະພີ່ນ້ອງ ເປັນງານຂາວດຳ ສາວຈ້ອຍກໍເຂົ້າມາໃນເຮືອນເພິ່ນພີ່ນ້ອງ ເພື່ອຊິໄປກິນທານເພິ່ນນະພີ່ນ້ອງ ກໍຂໍໃຫ້ເພິ່ນເກີດບ່ອນທີ່ດີໆນະພີ່ນ້ອງ ຂໍໃຫ້ຂຶ້ນສະຫວັນຊັ້ນຟ້າ ຕອນນີ້ສາວຈ້ອຍກໍມາສະແດງຄວາມເສຍໃຈນະ ໃຫ້ຄອບຄົວນ້ອງແສງນະພີ່ນ້ອງ. ສຸດທ້າຍກໍບໍ່ມີໃຜຢາກໃຫ້ມັນເປັນດອກພີ່ນ້ອງເນາະ. ຕອນນີ້ກຳລັງເຮັດນັ້ນເຮັດນີ້ຊ່ອຍເພິ່ນນະພີ່ນ້ອງ ຫຼາຍຄົນຫຼາຍມືກໍຈະພາກັນເຮັດໄວແຮງພີ່ນ້ອງ. ອັນນີ້ລະເພິ່ນເອີ້ນວ່າເວລາເພິ່ນເວລາໂຕພີ່ນ້ອງ ບໍ່ມີໃຜຢາກໃຫ້ມັນເປັນດອກ ແຕ່ວ່າຮອດຈຸດໆໜຶ່ງແລ້ວ ທຸກຄົນກໍຕ້ອງໄດ້ຈາກກັນໄປແບບນີ້ລະພີ່ນ້ອງ. ມາພີ່ນ້ອງ ສາວຈ້ອຍກໍເຮັດວຽກຊ່ອຍເພິ່ນ ກໍຫຼາຍໆຄົນ ເອື້ອຍເພິ່ນກໍຕຳໝາກເຜັດພີ່ນ້ອງເອີຍ. ອັນນີ້ກໍຈະເພິ່ນເສຍຊີວິດນຳພະຍາດເພິ່ນເອງເນາະພີ່ນ້ອງເນາະ ເພິ່ນກໍເປັນຕັບພີ່ນ້ອງເອີຍ ເປັນພະຍາດເພິ່ນເອງນີ້ລະ ອາຍຸ 50 ປີ ເພິ່ນໄດ້ເສຍຊີວິດໄປແລ້ວພີ່ນ້ອງ. ຕອນນີ້ກໍຊາວບ້ານ ອ້າຍເອື້ອຍນ້ອງກໍພາກັນມາຊ່ອຍວຽກຊ່ອຍງານ ກະຈັ່ງຊີ້ລະພີ່ນ້ອງ ອີສານບ້ານເຮົາ ມີຫຍັງ ມີງານຫຍັງກໍຕ້ອງໄດ້ມາຊ່ອຍ ມາຊ່ອຍ ມາຫຼິ້ນມາຫົວນຳກັນເນາະພີ່ນ້ອງ. ງານນີ້ກໍເປັນງານຂາວດຳພີ່ນ້ອງ ງານໂສກເສົ້າ ແຕ່ອ້າຍເອື້ອຍນ້ອງກໍມາເຮັດຢູ່ເຮັດກິນ ເຮັດກັບເຂົ້າກັບນ້ຳພີ່ນ້ອງເອີຍ ກໍຕ້ອງກາບຂອບພະຄຸນພໍ່ແມ່ອ້າຍເອື້ອຍນ້ອງທຸກໆຄົນເດີພີ່ນ້ອງ ທີ່ເພິ່ນບໍ່ປະບໍ່ຖິ້ມເນາະ. ຕອນນີ້ກໍທຳການບວດນາງຄາວ ແລ້ວກໍບວດຈົວພີ່ນ້ອງ ບວດນາງຄາວ ແລ້ວກໍບວດຈົວເນາະ. ແລ້ວກໍຕອນນີ້ກໍທຳການ ຖ້າວ່າບວດລຽບຮ້ອຍແລ້ວ ກໍຈະມີການເຮັດພິທີອີກນະພີ່ນ້ອງ ມີການເຮັດພິທີເພື່ອຊິເອົາໂລງສົບຍ້າຍໄປ ເອົາຮ່າງເພິ່ນຍ້າຍໄປເຂົ້າທີ່ປ່າຊ້ານະພີ່ນ້ອງ. ອັນນີ້ກໍຈະເປັນການທີ່ບວດນາງຄາວ ຫຼືວ່າແມ່ຊີນັ້ນລະພີ່ນ້ອງ ແລ້ວກໍບວດຈົວພ້ອມ ນີ້ພີ່ນ້ອງ. ຫຼາຍແຮງພີ່ນ້ອງ ຫຼາຍແທ້ຫຼາຍວ່າ ຊິຕຽມຕົວໄປເຂົ້າປ່າແລ້ວພີ່ນ້ອງ ເພື່ອຊິຍ້າຍໂລງສົບເພິ່ນໄປເຂົ້າປ່າແລ້ວ. ຕອນນີ້ກໍຈະທຳການໄປປ່າແລ້ວນະພີ່ນ້ອງ. ອັນນີ້ກໍຕອນນີ້ກໍຈະເປັນພິທີການຕັດລູກຕັດຫຼານພີ່ນ້ອງ ເພາະວ່າຈະເປັນການທີ່ວ່າຕາຍກະຈາກກັນແລ້ວ ກໍຈະບໍ່ມີລູກບໍ່ມີຫຼານ ຈະບໍ່ໃຫ້ກ່ຽວຂ້ອງອີ່ຫຍັງອີກພີ່ນ້ອງເອີຍ. ອັນນີ້ຈະເປັນພິທີເນາະພີ່ນ້ອງ ການທີ່ຊິເອົາສົບລົງເຮືອນ ກໍຈະເຮັດແບບນີ້ກ່ອນ. ອັນນີ້ຈະເປັນພິທີເລົ່າເທິງເນາະພີ່ນ້ອງ ຫຼືວ່າພິທີຮີດມາກອງພີ່ນ້ອງ ເພິ່ນກໍຈະເຮັດຈັ່ງຊີ້ກ່ອນ. ອັນນີ້ຈະທຳການຍ້າຍຮ່າງເພິ່ນແລ້ວພີ່ນ້ອງ ນ້ຳຕາທຸກຄົນກໍຕ້ອງໂສກເສົ້າເສຍໃຈ ກໍຕ້ອງໄຫຼນະພີ່ນ້ອງ. ຄົນຄົນໜຶ່ງອະຈາກໄປ ຈາກໄປໄມ່ມີວັນຫວນກັບນະພີ່ນ້ອງເນາະ. ສາວຈ້ອຍກໍປ້າ ນ້ຳຕາໄຫຼກັບເພິ່ນແຮງພີ່ນ້ອງ. ນີ້ແຫຼະເຂົາເອີ້ນວ່າມີພົບມີຈາກ ມີເຈັບມີຕາຍພີ່ນ້ອງ. ເປັນຫຍັງມະນຸດເຮົາຕ້ອງເກີດແບບນີ້ເນາະພີ່ນ້ອງເນາະ. ຕອນນີ້ກໍຍ້າຍຮ່າງເພິ່ນເປັນທີ່ລຽບຮ້ອຍແລ້ວພີ່ນ້ອງ. ເຮືອນຫຼັງໃຫຍ່ນະພີ່ນ້ອງ ບັດຂາດພໍ່ຂາດແມ່ໄປແລ້ວ ມັນຢູ່ຍາກພີ່ນ້ອງເອີຍ. ອັນນີ້ແຫຼະເພິ່ນວ່າ ຕອນມີພໍ່ມີແມ່ໃຫ້ຮັກສາ ໃຫ້ດູແລທ່ານ ເບິ່ງແຍງທ່ານດີໆ. ນີ້ແຫຼະ ແລ້ວເພິ່ນຈາກເຮົາໄປແລ້ວ ມັນເຈັບ ມັນທໍລະມານ. ໄປແລ້ວ ອອກປ່າແລ້ວພີ່ນ້ອງ. ຮອດແລ້ວພີ່ນ້ອງ ຮອດແລ້ວທີ່ເພິ່ນກໍຈະ ອັນນີ້ກໍຈະເປັນຈັດງານສົບເນາະພີ່ນ້ອງ. ອະພະຍາກະຕານັງ ທຳມານັງ ອະນັນຕະລະປັດຈະ ໂຍ ອະໄລເຕງເລີຍ ປັດຈະໂຍ ປຸລິມາ ປຸລິມາ ອະພະຍາກະຕານັງ ທຳມານັງ ປັດຈິມານັງ ປັດຈິມານັງ ອະພະຍາກະຕານັງ ທຳມານັງ ອະນັນຕະລະປັດຈະເຍນະ ປັດຈະໂຍ ປຸລິມາ ປຸລິມາ ທຳມານັງ ປັດຈິມານັງ ປັດຈິມານັງ ທຳມານັງ ອະນັນຕະລະປັດຈະເຍນະ ປັດຈະ ຮອດແລ້ວພີ່ນ້ອງ ຮອດປ່າແລ້ວ. ມື້ນີ້ເຈົ້າມານະ ບຸນໝູກຕົວນັ້ນແມ່ກິນໄດ້ແລ້ວ. ເມືອກ່ອນນະຊົມເອີຍ. ໂອ້ຍ. ໄກ່ນ້ອຍ ໄກ່ນ້ອຍ. ຢາກຈູເລີຍ ຈົວໂນນໄດ້ ລົດໄດ້. ຕົວຕີບ. ໃຫ້ແມ່ຕະອຸ້ມບັດນີ້ອ່ອນຜິວ. ອຸ້ມຈັ່ງໃດ ນີ້ລະນຳລະໂຕ ນີ້ນຳ ມືເລີຍ ເອົາລູກ ອັນນີ້ ນີ້ ອັນນີ້ ເອົາ. ອັນນີ້ກໍຈະແມ່ນການພິທີການຊິໄປຈູດນະພີ່ນ້ອງ ກະຊາວບ້ານຫຼັ່ງໄຫຼເຂົ້າໄປສົ່ງສະການພີ່ນ້ອງເອີຍ. ລູກຫຼານເພິ່ນກະ ນີ້ແຫຼະພີ່ນ້ອງ ບໍ່ມີໃຜຢາກໃຫ້ເກີດ. ອັນນີ້ກໍຈະເປັນວັນທີ ໂນ່ນລົດເດີ 6 ຈັ່ງມາເດີ ຂອງວັນຈັນ ວັນທີ 6 ວັນທີ 6 ຂອງວັນຈັນພີ່ນ້ອງ. ບໍ່ໄດ້ໄປ ກໍຈູລະ ກໍຕວງ. ຊ້ຳພີ້ແຫຼະ ນີ້ ໂອ້ຍ ຄິດແຕ່ເມັດ ຄິດທະໄນເປເຢງ ອັນໂປຍວງ ທີ່ເນົ່າທີ່ຈັກ ຂອງເມືອອຳນັງໃນລານະ ໄຂ່ແກ້ວ ແຕ່ມາອຳນັງເຈົ້າຂອງ ເກີນເມືອອຳນັງເລີຍຈະຕະເລີນ ສະຍາມເລີຍເຮີ້ຍ ສະຍາມ ແຕ່ໃນມານີ້ ອັນຕະເລີນນະລັບເດ້ ອັນກະມີແຕ່ຕະເລີນນະລັບ ໄປໃນຫົວລົມ ໄປເງິນກຳພົງຕະເລີນໄດ້ບໍ່ມີ ໃນຄືນ ເດີນທາງກັບແລ້ວພີ່ນ້ອງ ຕອນນີ້ສາວຈ້ອຍກໍຈະມາລັດເລີຍເນາະພີ່ນ້ອງວ່າ ຕອນນັ້ນນະ ສາວຈ້ອຍກໍຍ່າງເອົາ ບໍ່ໄດ້ຖ່າຍພີ່ນ້ອງ. ອັນນີ້ຕອນນີ້ຂີ່ລົດອີແຕັກກັບບ້ານແລ້ວພີ່ນ້ອງເອີຍ ກໍຫຼັງຈາກໄປສົ່ງສະການແລ້ວກໍກັບເມືອເຮືອນເນາະພີ່ນ້ອງ. ກໍຕໍ່ໄປກໍຄືຊິບໍ່ໃຫ້ມີເລື່ອງແບບຊີ້ດອກພີ່ນ້ອງ ກໍທຸກຄົນກໍບໍ່ຢາກໃຫ້ມັນເກີດດອກພີ່ນ້ອງ ເຖິງຮອດອາຍຸໄຂຂອງມັນແລ້ວກໍຕ້ອງໄດ້ຈາກໂລກນີ້ໄປນະພີ່ນ້ອງເນາະ. ຄລິບນີ້ສາວຈ້ອຍກໍຊິໄດ້ລ່ຳລາພາຈາກ ຂໍກ່າວຄຳວ່າສະບາຍດີ ສະຫວັດດີຈ້າ.